ງານພົບປະແລກປ່ຽນບົດຮຽນຕິດພັນກັບການແຂ່ງຂັນກິລາຂອງຂະແໜງການສຶກສາ ແລະ ກິລາສີ່ແຂວງພາກໃຕ້. ທ່ານ ສຸນີ ນາມມະບົວລີ ຫົວໜ້າພະແນກສຶກສາທິການ ແລະ ກິລາແຂວງສາລະວັນ ໄດ້ກ່າວວ່າ ງານກິລາສີ່ແຂວງພາກໃຕ້ ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື ຮອບວຽນທີ 6 ທີ່ແຂວງສາລະວັນເປັນເຈົ້າພາບປີ 2026 ເພື່ອແລກປ່ຽນບົດຮຽນທາງດ້ານວິຊາການ, ເປັນເວທີໃນການທົບທວນ, ຖອດຖອນບົດຮຽນ ແລະ ແລກປ່ຽນປະສົບການຕົວຈິງ ໃນການບໍລິຫານຈັດການວຽກການສຶກສາ ແລະ ກິລາກາຍະກຳລະຫວ່າງທ້ອງຖິ່ນ, ພ້ອມທັງຮ່ວມກັນຊອກຫາແນວທາງໃນການພັດທະນາຄຸນນະພາບການສຶກສາ ແລະ ກິລາ ໃຫ້ມີທ່ວງທ່າກ້າວຂຶ້ນເລື້ອຍໆ. ເພື່ອຄຳນັບຮັບຕ້ອນວັນກຳເນີດກິລາກາຍະກຳລາວຄົບຮອບ 60 ປີ, ຜ່ານການແຂ່ງຂັນກໍສາມາດຍາດໄດ້ຜູ້ຊະນະແຕ່ລະລາຍການ ຄື ປະເພດກິລາບານເຕະຊາຍ ແຂວງຈຳປາສັກສາມາດຍາດໄດ້ລາງວັນຊະນະເລີດ ໄດ້ຮັບຂັນໜຶ່ງໜ່ວຍ, ເງິນສົດ 2 ລ້ານກີບ, ຮອງຊະນະເລີດແຂວງເຊກອງໄດ້ຮັບເງິນສົດຈຳນວນ 1 ລ້ານ 5 ແສນກີບ, ອັນດັບທີ 3 ແຂວງອັດຕະປືໄດ້ຮັບເງິນສົດຈຳນວນ 1 ລ້ານກີບ ແລະ ລາງວັນຊົມເຊີຍ ໄດ້ແກ່ແຂວງສາລະວັນ ເງິນສົດ 5 ແສນກີບ. ປະເພດກິລາເປຕັງຊາຍ ການນຳລາງວັນຊະນະເລີດ ໄດ້ແກ່ແຂວງຈຳປາສັກ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 1 ລ້ານກີບ, ຮອງຊະນະເລີດແຂວງອັດຕະປື ເງິນສົດ 7 ແສນກີບ, ອັນດັບທີ 3 ແຂວງເຊກອງໄດ້ຮັບເງິນສົດ 5 ແສນກີບ ແລະ ລາງວັນຊົມເຊີຍໄດ້ແກ່ແຂວງສາລະວັນໄດ້ຮັບເງິນສົດ 3 ແສນກີບ. ເປຕັງວິຊາການຊາຍ ລາງວັນຊະນະເລີດ ໄດ້ແກ່ແຂວງຈຳປາສັກໄດ້ຮັບຂັນໜຶ່ງໜ່ວຍ, ເງິນສົດ 1 ລ້ານກີບ, ຮອງຊະນະເລີດແຂວງອັດຕະປືໄດ້ຮັບເງິນສົດ 7 ແສນກີບ, ອັນດັບທີ 3 ແຂວງເຊກອງໄດ້ຮັບເງິນສົດ 5 ແສນກີບ ແລະ ໄດ້ຮັບລາງວັນຊົມເຊີຍແຂວງສາລະວັນ ເງິນສົດ 3 ແສນກີບ. ເປຕັງວິຊາການຍິງຊະນະເລີດໄດ້ແກ່ແຂວງຈຳປາສັກໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນສົດ 1 ລ້ານກີບ, ຮອງຊະນະເລີດແຂວງອັດຕະປືໄດ້ຮັບເງິນສົດ 7 ແສນກີບ, ອັນດັບທີ 3 ແຂວງສາລະວັນໄດ້ຮັບເງິນສົດ 5 ແສນກີບ ແລະ ລາງວັນຊົມເຊີຍໄດ້ແກ່ແຂວງເຊກອງໄດ້ຮັບເງິນສົດ 3 ແສນກີບ. ໂດຍໃຫ້ກຽດມອບລາງວັນຂອງທ່ານ ສຸນີ ນາມມະບົວລີ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ ແລະ ມອບຕາມລຳດັບ. ພິທີໄດ້ຈັດຂຶ້ນໃນວັນທີ 4 ມິຖຸນານີ້ ທີ່ສະໜາມກິລາແຂວງ ໂດຍການເຂົ້າຮ່ວມຂອງທ່ານ ສຸນີ ນາມມະບົວລີ ຫົວໜ້າພະແນກສຶກສາທິການ ແລະ ກິລາແຂວງສາລະວັນ, ທ່ານ ຄຳໄພ ສິມມາວັດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງເຊກອງ, ທ່ານ ອຸດົມສິນ ສີສານົນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງອັດຕະປື, ມີທ່ານຮອງຫົວໜ້າພະແນກສຶກສາທິການ ພ້ອມດ້ວຍຄະນະຄູຝຶກ ແລະ ນັກກິລາເຂົ້າຮ່ວມ.